ບັນດາຫົວໜ່ວຍວິສາຫະກິດທີ່ເຄື່ອນໄຫວທຸລະກິດໃນຂອບເຂດທົ່ວປະເທດ ຕ້ອງໄດ້ເອົາໃຈໃສ່ສົ່ງເອກະສານລາຍງານການເງິນປະຈຳປີໃຫ້ທັນຕາມກຳນົດເວລາ, ໂດຍອີງຕາມກົດໝາຍວ່າດ້ວຍການບັນຊີ, ທຸກວິສາຫະກິດຕ້ອງສົ່ງບົດລາຍງານການເງິນຂອງຕົນຕໍ່ຂະແໜງຄຸ້ມຄອງການບັນຊີທີ່ຕົນຂຶ້ນກັບພາຍໃນ 3 ເດືອນ ຫຼັງປິດບັນຊີ ຫຼື ຢ່າງຊ້າບໍ່ໃຫ້ກາຍວັນທີ 31 ມີນາຂອງທຸກໆປີ. ສຳລັບການສົ່ງເອກະສານລາຍງານການເງິນ, ບົດສະຫຼຸບບັນຊີປະຈຳປີຂອງບັນດາແຂວງ ແມ່ນສາມາດສົ່ງໄດ້ທີ່ຂະແໜງຄຸ້ມຄອງການບັນຊີທີ່ຕົນຂຶ້ນກັບ. ສ່ວນບັນດາຫົວໜ່ວຍຖືບັນຊີວິສາຫະກິດທີ່ຂຶ້ນກັບນະຄອນຫຼວງວຽງຈັນຄຸ້ມຄອງ ແມ່ນສາມາດສົ່ງໄດ້ໂດຍຜ່ານເວັບໄຊ accservice.la. ຖ້າຫາກຜູ້ປະກອບການສົ່ງເອກະສານບໍ່ທັນກຳນົດເວລາ, ແມ່ນຈະຖືກປັບໃໝຕາມລະບຽບການທີ່ກຳນົດໄວ້ໃນຄຳແນະນຳວ່າດ້ວຍການຈັດຕັ້ງປະຕິບັດກົດໝາຍວ່າດ້ວຍການບັນຊີ, ການສົ່ງເອກະສານລາຍງານການເງິນ, ບົດສະຫຼຸບບັນຊີ ເພື່ອອອກໃບຕິດຕາມການຖືບັນຊີປະຈຳປີ ແມ່ນເພື່ອຮັບປະກັນວ່າການດຳເນີນທຸລະກິດມີການຖືບັນຊີທີ່ຖືກຕ້ອງ, ມີຄວາມໂປ່ງໃສ ແລະ ສາມາດກວດສອບໄດ້. ນອກຈາກນີ້, ຂໍ້ມູນດັ່ງກ່າວຍັງຈະຖືກນຳໃຊ້ເປັນພື້ນຖານທີ່ສຳຄັນໃຫ້ແກ່ຂະແໜງສ່ວຍສາອາກອນໃນການຕິດຕາມ ແລະ ກວດກາການເສຍພັນທະອາກອນໃຫ້ຖືກຕ້ອງຕາມລະບຽບການ.